ອຳນວຍຄວາມສະດວກທາງດ້ານການຄ້າ ເປັນວຽກບຸລິມະສິດໜຶ່ງຂອງລັດຖະບານແຫ່ງ ສປປ ລາວ. ຂະແໜງການກ່ຽວຂ້ອງທີ່ປິ່ນອ້ອມວຽກງານອຳນວຍຄວາມສະດວກທາງດ້ານການຄ້າ, ໂດຍສະເພາະແມ່ນກະຊວງອຸດສາຫະກຳ ແລະ ການຄ້າ, ໄດ້ຖືກມອບໝາຍໃຫ້ຜັນຂະຫຍາຍນະໂຍບາຍທີ່ແນໃສ່ເຮັດໃຫ້ຂັ້ນຕອນໃນການດຳເນີນການຄ້າຢູ່ ສປປ ລາວ ມີຄວາມສະດວກ, ງ່າຍດາຍ ແລະ ໂປ່ງໃສ. ກະຊວງອຸດສາຫະກຳ ແລະ ການຄ້າຂອງພວກຂ້າພະເຈົ້າ ໄດ້ຮ່ວມກັບກະຊວງຂະແໜງການທີ່ກ່ຽວຂ້ອງ ຈັດຕັ້ງປະຕິບັດຍຸດທະສາດອຳນວຍຄວາມສະດວກທາງດ້ານການຄ້າຂອງ ສປປ ລາວ ທີ່ໄດ້ຮັບຮອງຈາກລັດຖະບານ, ຊຶ່ງໜຶ່ງໃນວຽກງານທີ່ວ່າພວກຂ້າພະເຈົ້າໄດ້ຈັດຕັ້ງປະຕິບັດ ແມ່ນການສ້າງສູນຂໍ້ມູນຂ່າວສານທາງດ້ານການຄ້າ Lao Trade Portal ທີ່ວ່າໄດ້ເປີດໂຕໃນກາງປີ 2012 ທີ່ຜ່ານມາ. ການສ້າງສູນຂໍ້ມູນຂ່າວສານດັ່ງກ່າວ ກໍເປັນໜຶ່ງໃນການຈັດຕັ້ງປະຕິບັດສີ່ບຸກທະລຸຂອງລັດຖະບານຂອງພວກເຮົາ, ຊຶ່ງໃນນັ້ນແມ່ນການຫຼຸດຜ່ອນຂັ້ນຂອດຂອງການດຳເນີນທຸລະກິດຕ່າງໆ. ສູນຂໍ້ມູນຂ່າວສານທາງດ້ານການຄ້ານີ້ ໄດ້ຮັບທຶນສະໜັບສະໜູນຈາກກອງທຶນ TDF. ຜ່ານມາ, ຜູ້ປະກອບການສ່ວນໃຫຍ່ໄດ້ພົບພໍ້ກັບຄວາມຫຍຸ້ງຍາກຫຼາຍ ໃນການໄປຕິດຕໍ່ພົວພັນກັບຫຼາຍພາກສ່ວນຂອງລັດໃນສະຖານທີ່ແຕກຕ່າງກັນ, ເຮັດໃຫ້ເສຍເວລາ ແລະ ຄ່າໃຊ້ຈ່າຍທີ່ບໍ່ຈຳເປັນ ເພື່ອໃຫ້ໄດ້ເອກະສານ ແລະ ໃບອະນຸຍາດຕ່າງໆ ເພື່ອມາດຳເນີນທຸລະກິດການນຳເຂົ້າ ຫຼື ສົ່ງອອກສິນຄ້າຂອງພວກເຂົາເຈົ້າ. ໂດຍເປັນສ່ວນໜຶ່ງຂອງຄວາມພະຍາຍາມອັນຕໍ່ເນື່ອງໃນການສົ່ງເສີມວຽກງານອຳນວຍຄວາມສະດວກທາງດ້ານການຄ້າ, ລັດຖະບານລາວ ກໍຄືກະຊວງອຸດສາຫະກຳ ແລະ ການຄ້າ ໄດ້ເປີດການບໍລິການໃຫ້ແກ່ຊຸມຊົນການຄ້າລາວ. ຍິນດີຕ້ອນຮັບທ່ານເຂົ້າສູ່ສູນຂໍ້ມູນຂ່າວສານທາງດ້ານການຄ້າຂອງ ສປປ ລາວ. ສູນຂໍ້ມູນຂ່າວສານທາງດ້ານການຄ້າຂອງ ສປປ ລາວ ເປັນຕົວຢ່າງທີ່ສະແດງໃຫ້ເຫັນເຖິງຄວາມຮັບຜິດຊອບສູງຂອງລັດຖະບານລາວ ຕໍ່ການສ້າງຄວາມໂປ່ງໃສຂອງຂໍ້ມູນຂ່າວສານດ້ານລະບຽບການ, ໂດຍການສ້າງຈຸດເຂົ້າຫາຂໍ້ມູນດຽວ ແລະ ຊ່ວຍໃຫ້ຜູ້ປະກອບການສາມາດຕິດຕໍ່ພົວພັນກັບຂະແໜງການຕ່າງໆຂອງລັດທີ່ກ່ຽວຂ້ອງກັບການນຳເຂົ້າ, ການສົ່ງອອກສິນຄ້າ ແລະ ນຳສິນຄ້າຜ່ານແດນໄດ້ງ່າຍດາຍ ແລະ ວ່ອງໄວຂຶ້ນ. ພ້ອມດຽວກັນນັ້ນ, ຍັງສາມາດຊອກຫາຂໍ້ມູນທັງໝົດກ່ຽວກັບກົດໝາຍ, ດຳລັດ, ລະບຽບການຕ່າງໆ ທີ່ຕິດພັນກັບການຄ້າໄດ້ຢ່າງງ່າຍດາຍ, ຊຶ່ງຈະຊ່ວຍປະຢັດເວລາ ແລະ ຫຼຸດຜ່ອນຄ່າໃຊ້ຈ່າຍທີ່ບໍ່ຈຳເປັນ, ໂດຍຜູ້ປະກອບການສາມາດເຂົ້າເຖິງຂໍ້ມູນເຫຼົ່ານັ້ນໄດ້ຜ່ານເຄືອຂ່າຍອິນເຕີເນັດ. ມີທາງກະຊວງອຸດສາຫະກຳການຄ້າໄດ້ສ້າງ Trade Portal ຫຼືວ່າຂໍ້ມູນຂ່າວສານທາງການຄ້ານີ້ອອກມານີ້ ກໍແມ່ນເປັນເຄື່ອງມືທີ່ດີທີ່ສຸດ, ເປັນແນວທິດທາງທີ່ວ່າໃຫ້ພວກເຮົາຮູ້ຈັກວ່າເຮັດການຄ້າແມ່ນເຮັດແນວໃດ ເພື່ອຊິໃຫ້ມັນຖືກຕ້ອງ ແລະ ເຮັດແນວໃດຊິໃຫ້ມັນງ່າຍຂຶ້ນ, ເຮັດແນວໃດຊິປະຢັດຄ່າໃຊ້ຈ່າຍ, ປະຢັດເວລາ. ອັນນີ້ກໍແມ່ນເລື່ອງໜຶ່ງເນາະ ທີ່ສຳຄັນທີ່ສຸດ. Lao Trade Portal ທີ່ວ່າແມ່ນສູນຂໍ້ມູນດ້ານການຄ້າ ທີ່ໝົດທຸກຄົນເຂົ້າໄປຫາໄດ້ ກ່ຽວຂ້ອງກັບບໍ່ແມ່ນແຕ່ກົດລະບຽບດ້ານພາສົມພາສີບໍ, ບໍ່ແມ່ນແຕ່ວ່າການຄ້າຊິເຮັດຈັ່ງໃດ ຢູ່ຫັ້ນຢູ່ນີ້ເປັນຈັ່ງໃດ, ເຮົາຮູ້ຈັກໝົດ ເພາະວ່າມັນຢູ່ໃນເວັບໄຊ, ມັນມີກະຫຼາຍຄົນທີ່ວ່າເຂົ້າໄປໄດ້, ລົງເລິກໄປໄດ້, ເອົາຂໍ້ມູນຕື່ມໄປໄດ້. ສູນຂໍ້ມູນຂ່າວສານທາງດ້ານການຄ້າຂອງ ສປປ ລາວ ນຳໃຊ້ສັບພາສາທີ່ເຂົ້າໃຈງ່າຍໃນການແນະນຳແຕ່ລະຂັ້ນຕອນຂອງການດຳເນີນທຸລະກິດໃຫ້ຖືກຕ້ອງຕາມລະບຽບກົດໝາຍ, ພ້ອມທັງເປັນເຄື່ອງມືທີ່ມີປະສິດທິພາບສູງໃນການຄົ້ນຫາຂໍ້ມູນກ່ຽວກັບຫຼາຍໆຫົວຂໍ້ທີ່ພາກທຸລະກິດໃຫ້ຄວາມສົນໃຈ. ສູນຂໍ້ມູນນີ້ຍັງຊ່ວຍໃຫ້ຜູ້ປະກອບການສາມາດສົ່ງຄຳຖາມ, ຂໍ້ຂ້ອງໃຈ, ຂໍ້ມູນກ່ຽວຂ້ອງທີ່ກົງກັບຄວາມຕ້ອງການທາງດ້ານທຸລະກິດຂອງຕົນ ແລະ ຍັງເປັນບາດກ້າວທຳອິດເພື່ອກ້າວໄປສູ່ການຈັດຕັ້ງປະຕິບັດການບໍລິການອະນຸຍາດນຳເຂົ້າ ແລະ ສົ່ງອອກສິນຄ້າ ໂດຍຜ່ານລະບົບປະຕູດຽວແຫ່ງຊາດຂອງ ສປປ ລາວ ໃນຕໍ່ໜ້າ. ນັບແຕ່ມື້ເປີດນຳໃຊ້ສູນຂໍ້ມູນຂ່າວສານທາງດ້ານການຄ້າ ເຖິງປັດຈຸບັນເຫັນວ່າໄດ້ຮັບການຕອບຮັບຈາກສັງຄົມເປັນຢ່າງດີ. ມີຜູ້ສົນໃຈສະໝັກເຂົ້າເປັນສະມາຊິກຢ່າງຫຼວງຫຼາຍ. ນອກຈາກນັ້ນ, ທີມງານຂອງພວກເຮົາກໍໄດ້ຮັບຄຳຖາມຈາກຜູ້ຊົມໃຊ້ທັງພາຍໃນ ແລະ ຕ່າງປະເທດ ແລະ ພວກເຮົາກໍໄດ້ຕອບຂໍ້ຂ້ອງໃຈຜ່ານສູນຂໍ້ມູນຂ່າວສານໄດ້ຫຼາຍຄຳຖາມ. ກົມການນຳເຂົ້າ ແລະ ສົ່ງອອກ ໃນນາມເປັນຫ້ອງການຂອງກອງເລຂາອຳນວຍຄວາມສະດວກທາງດ້ານການຄ້າ ຮ່ວມກັບຂະແໜງການອື່ນໆທີ່ກ່ຽວຂ້ອງ ຈະສືບຕໍ່ຄຸ້ມຄອງ ແລະ ພັດທະນາສູນຂໍ້ມູນຂ່າວສານທາງດ້ານການຄ້າຂອງ ສປປ ລາວ ໃຫ້ມີຄວາມຍືນຍົງ ແລະ ປັບປຸງໃຫ້ດີຂຶ້ນເລື້ອຍໆ. ລັດຖະບານແຫ່ງ ສປປ ລາວ ຍຶດໝັ້ນຕໍ່ການອຳນວຍຄວາມສະດວກທາງດ້ານການຄ້າ ໂດຍການເຮັດໃຫ້ການຄ້າງ່າຍຂຶ້ນ, ວ່ອງໄວຂຶ້ນ ແລະ ຄຸ້ມຄ່າ ໃ ຫ້ເກີດມີຜົນປະໂຫຍດຮ່ວມກັນທຸກຝ່າຍ, ໂດຍຜ່ານການປັບປຸງຂັ້ນຕອນຢ່າງຕໍ່ເນື່ອງ ແລະ ການນຳໃຊ້ເຕັກໂນໂລຊີທີ່ທັນສະໄໝ. ພວກຂ້າພະເຈົ້າຫວັງຢ່າງຍິ່ງວ່າ ສູນຂໍ້ມູນຂ່າວສານທາງດ້ານການຄ້າດັ່ງກ່າວ ຈະສາມາດນຳຜົນປະໂຫຍດບໍ່ຫຼາຍກໍໜ້ອຍ ມາໃຫ້ແກ່ທຸລະກິດຂອງລາວ ເພື່ອປະກອບສ່ວນຍົກສູງຄວາມສາມາດແກ່ງແຍ່ງແຂ່ງຂັນຂອງທຸລະກິດລາວຢູ່ໃນເວທີພາກພື້ນ ແລະ ສາກົນ. ສູນຂໍ້ມູນຂ່າວສານທາງດ້ານການຄ້າຂອງ ສປປ ລາວ. ທຸກຂໍ້ມູນຂ່າວສານທີ່ທ່ານຕ້ອງການ ຢູ່ໃກ້ພຽງປາຍນິ້ວມືຂອງທ່ານ.